ການສອນແບບແກ້ໄຂບັນຫາ ແມ່ນວິທີສອນທີ່ເຮັດໃຫ້ຜູ້ຮຽນເປັນຜູ້ຄິດແກ້ບັນຫາຕ່າງໆ ໂດຍການຕັ້ງຂໍ້ສົມມຸດທີ່ເປັນບັນຫາຂຶ້ນມາ ແລ້ວໃຫ້ນັກຮຽນຫາວິທີແກ້ດ້ວຍຕົນເອງ, ສ່ວນຄູເປັນຜູ້ພຽງແນະນຳເທົ່ານັ້ນ. ຈຸດປະສົງວິທີສອນແບບແກ້ບັນຫາ. ໜຶ່ງ, ອະທິບາຍຄວາມໝາຍຂອງການສອນແບບແກ້ບັນຫາ. ສອງ, ບອກຂັ້ນຕອນຂອງການສອນແບບແກ້ບັນຫາ. ສາມ, ແຕ່ງບົດສອນ ແລະ ດຳເນີນການສອນແບບແກ້ບັນຫາໄດ້. ຂັ້ນຕອນດຳເນີນການສອນແບບແກ້ໄຂບັນຫາປະກອບມີຫ້າຂັ້ນຕອນດັ່ງນີ້. ໜຶ່ງ, ຂັ້ນກຳນົດຂອບເຂດບັນຫາ. ສອງ, ຂັ້ນຕັ້ງສົມມຸດຕິຖານ. ສາມ, ຂັ້ນລວບລວມຂໍ້ມູນ. ສີ່, ຂັ້ນທົດລອງ ແລະ ວິເຄາະຂໍ້ມູນ. ຫ້າ, ຂັ້ນປະເມີນ ແລະ ສະຫຼຸບຜົນ. ໜຶ່ງ, ຂັ້ນຕອນກຳນົດຂອບເຂດບັນຫາ ເປັນຂັ້ນຕອນທີ່ຄູອະທິບາຍບົດຮຽນ ແລະ ຍົກບັນຫາໃຫ້ນັກຮຽນເຫັນ, ເຊິ່ງຜູ້ສອນໄດ້ເລົ່າເລື່ອງ ແລະ ສ້າງສະຖານະການສຳຮອງ, ອະທິບາຍ ແລະ ສຶກສາໃຫ້ຜູ້ຮຽນເຫັນບັນຫາ. ຂັ້ນຕັ້ງສົມມຸດຕິຖານ ເປັນຂັ້ນວາງແນວທາງທີ່ຈະຫາຄຳຕອບຂອງບັນຫາ, ໂດຍໃຫ້ຜູ້ຮຽນສົມມຸດວ່າບັນຫານັ້ນມີສາເຫດມາຈາກໃສ, ມີວິທີແກ້ໄຂຈະຕ້ອງແກ້ໄຂແນວໃດ, ເຊິ່ງຜູ້ສອນຊ່ວຍຜູ້ຮຽນວາງແຜນຈະແກ້ໄຂບັນຫາ. ແບ່ງຜູ້ຮຽນອອກເປັນກຸ່ມຮັບຜິດຊອບວຽກຕາມຄວາມສາມາດ ແລະ ຄວາມສົນໃຈ. ສາມ, ຂັ້ນລວບລວມຂໍ້ມູນ ເປັນຂັ້ນທີ່ຜູ້ຮຽນສຶກສາຫາຄວາມຮູ້ຈາກແຫຼ່ງຕ່າງໆ ເພື່ອເປັນຂໍ້ມູນແກ້ໄຂບັນຫາ, ໂດຍຄົ້ນຄວ້າຈາກຕຳລາ ແລະ ເອກະສານຕ່າງໆ, ເຊິ່ງຜູ້ສອນແນະນຳແຫຼ່ງຄວາມຮູ້ເພື່ອຄົ້ນຄວ້າຫາຂໍ້ມູນ. ສີ່, ຂັ້ນທົດລອງ ແລະ ວິເຄາະຂໍ້ມູນ ເປັນຂັ້ນຕອນທີ່ຜູ້ຮຽນນຳຂໍ້ມູນມາພິຈາລະນາ, ເລີ່ມຈາກຂັ້ນທົດລອງປະຕິບັດ ແລະ ນຳຜົນການທົດລອງມາວິເຄາະ, ອາດໃຊ້ໄດ້ຫຼາຍວິທີແຕກຕ່າງກັນໄປ, ເຊິ່ງຜູ້ສອນສັງເກດຜົນການທົດລອງ ແລະ ອຳນວຍຄວາມສະດວກດ້ານວັດຖຸອຸປະກອນ. ຫ້າ, ຂັ້ນປະເມີນ ແລະ ສະຫຼຸບຜົນ ເປັນຂັ້ນຕອນສຸດທ້າຍຂອງອັນດັບຂັ້ນສອນ. ເມື່ອຜູ້ຮຽນໄດ້ເຮັດການທົດລອງ ແລະ ວິເຄາະຂໍ້ມູນແລ້ວ, ຜູ້ຮຽນຈຶ່ງສາມາດປະເມີນວິທີແກ້ໄຂບັນຫາ ແລະ ສະຫຼຸບໄດ້ວ່າ ວິທີໃດໄດ້ຜົນທີ່ດີທີ່ສຸດໃນການແກ້ບັນຫາ. ຜູ້ສອນໃຫ້ຜູ້ຮຽນແຕ່ລະກຸ່ມລາຍງານວິທີແກ້ໄຂບັນຫາ. ຜູ້ສອນອະທິບາຍໃຫ້ຜູ້ຮຽນຊ່ວຍເສີມ ແລະ ສະຫຼຸບບັນຫາທີ່ສຳຄັນຂອງການຮຽນການສອນ. ຜູ້ສອນປະມວນຜົນການເຮັດວຽກຂອງຜູ້ຮຽນ, ຮູ້ຂໍ້ດີ ແລະ ຂໍ້ບົກຜ່ອງ ເພື່ອນຳປັບປຸງແກ້ໄຂຂັ້ນຕໍ່ໄປ. ຂໍ້ດີໃນການສອນແບບແກ້ບັນຫາ. ໜຶ່ງ, ຜູ້ຮຽນໄດ້ຝຶກການແກ້ບັນຫາຢ່າງມີເຫດຜົນ. ສອງ, ຜູ້ຮຽນໄດ້ຝຶກການຄົ້ນຄວ້າຫາຄວາມຮູ້ຈາກແຫຼ່ງຕ່າງໆ. ສາມ, ເປັນການຝຶກການເຮັດວຽກຮ່ວມກັນເປັນກຸ່ມ ແລະ ການຮັບຜິດຊອບວຽກທີ່ໄດ້ຮັບມອບໝາຍ. ຂໍ້ຈຳກັດ. ໜຶ່ງ, ຜູ້ຮຽນຕ້ອງດຳເນີນຕາມຂັ້ນຕອນທີ່ກຳນົດໄວ້, ຖ້າຜິດໄປຈະເຮັດໃຫ້ໄດ້ບົດສະຫຼຸບຂາດໄປ. ສອງ, ຜູ້ຮຽນຕ້ອງມີທັກສະໃນການຄົ້ນຄວ້າຫາຂໍ້ມູນ ຈຶ່ງສະຫຼຸບໄດ້ດີ. ສາມ, ຖ້າຜູ້ສອນບໍ່ຄຸ້ນເຄີຍກັບວິທີສອນທາງວິທະຍາສາດ ອາດນຳໄປຜິດທາງໄດ້. ສີ່, ການກຳນົດບັນຫາ, ຖ້າເລືອກບັນຫາບໍ່ໄດ້ ຈະເຮັດໃຫ້ການຮຽນການສອນບໍ່ດີເທົ່າທີ່ຄວນ. ຄຸນປະໂຫຍດຂອງການສອນແບບແກ້ໄຂບັນຫາ. ໜຶ່ງ, ນັກຮຽນຈະໄດ້ຝຶກການປະເຊີນໜ້າກັບບັນຫາ. ສອງ, ພັດທະນາຄວາມສາມາດໃນການແກ້ໄຂບັນຫາ. ສາມ, ໃຫ້ຜູ້ຮຽນຮູ້ຈັກ ແລະ ເຂົ້າໃຈຍອມຮັບຜູ້ອື່ນ. ສີ່, ໃຫ້ຜູ້ຮຽນເຂົ້າໃຈບັນຫາ ແລະ ສະພາບຊີວິດໃນສັງຄົມທີ່ມີການປ່ຽນແປງຢູ່ເລື້ອຍໆ.